ສະບາຍດີແຟນເພຈຂອງມາແລ້ວເພີ້ນເດີ ເພີ້ນເດີ ຊິມາຕອບຄຳຖາມໃຫ້ພີ່ນ້ອງອີກ ພີ່ນ້ອງຖາມມາຫຼາຍ ຈັກຕີນຍາກເດີ ເພີ້ນເດີ ອາການຈັກຕີນຍາກຍາມເຊົ້າ ນີ້ມັນຄັນ ນີ້ມັນຂອງພີ່ນ້ອງທາງບ້ານທ່າໃຫຍ່ ບ້ານບ່າວແຫຼເອງ ແມ່ນຕີນຍາກ ຕີນຍາກຍາມເຊົ້າເດີ ເພີ້ນເດີ ຄັນນີ້ເດີ ແມ່ນຊິມາບອກພີ່ນ້ອງ ວິທີກວດ ພີ່ນ້ອງ ວິທີກວດວ່າ ນີ້ວ່າແລກກວດຮຽບຮ້ອຍແລ້ວ ຄັນນີ້ແມ່ນ ຫົວສີດນີ້ໜ້າຊິດີ ແຕ່ວ່າປ້ຳນີ້ຢາກອ່ອນ ປ້ຳຢາກອ່ອນເດີ ເພີ້ນເດີ ປ້ຳຢາກບາດ ແຕ່ວ່ານີ້ຊິເອົາມາເຊັກ ແຕ່ວ່ານີ້ວ່າໄດ້ຈະບອກວິທີກວດ ອັນ ວິທີກວດແຮງອັດເດີ ເພີ້ນເດີ ເພາະວ່າພີ່ນ້ອງຖາມມາຫຼາຍ ແຕ່ວ່າຢ່າລືມແຊກຳລັງໃຈເດີ ເພີ້ນເດີ ຢ່າລືມແຊກຳລັງໃຈ ເພາະວ່າທຸກຄອມເມັນ ທຸກຄຳຖາມບ່າວແຫຼໃສ່ໃຈພີ່ນ້ອງໝົດນະ ມີແຕ່ວ່າຢ່າລືມແຊກຳລັງໃຈ ແລ້ວກໍຕິດຕາມພີ່ນ້ອງ ນີ້ມັນຊິມາບອກວິທີກວດເດີ ເພີ້ນເດີ ນີ້ ນີ້ວ່າແລກກວດ ວິທີກວດຂອງບ່າວແຫຼນີ້ ເປັນບ້ານໆເດ້ພີ່ນ້ອງ ແກງນີ້ ປາວາວເບິ່ງ ຄັນຕຶງຈັ່ງຊີ້ນີ້ມັນ ແຕ່ບໍ່ໃຫ້ແກງແຮງເດ້ພີ່ນ້ອງ ຄັນແກງແຮງມັນຊິໄປເລີຍ ແຕ່ວ່າແກງສ່ຳນີ້ລະນີ້ ນີ້ ປາວາວເບິ່ງ ຖ້າມັນເຕະຕຶງຈັ່ງຊີ້ມັນ ຖືວ່າແຮງອັດດີພີ່ນ້ອງ ກຳລັງອັດຂອງສູບແບນວາວດີ ແຕ່ວ່າໂຕນີ້ຄັນນີ້ມັນຊິເອົາປ້ຳກັບຫົວສີດອອກມາເຊັກ ແຕ່ວ່າຈັກທີ່ຕິດຍາກນີ້ມັນໜຶ່ງ ກຳລັງອັດບໍ່ດີ ກຳລັງອັດຂອງສູບແບນບໍ່ດີ ກຳລັງອັດກໍຄືສູບແບນ ບວກກັບວາວເດີ ນີ້ວາວນີ້ ແລ້ວກະປ້ຳຫົວສີດ ກ່ອນຈັກຊິຕິດງ່າຍນີ້ມັນຕ້ອງປ້ຳຫົວສີດນີ້ດີ ປ້ຳກໍດີ ຫົວສີດກໍດີ ແລ້ວກະສູບແບນກໍດີ ວາວກໍດີ ຄືວ່າມັນເປັນເອີ້ນວ່າ ກຳລັງອັດລວມເປັນເອີ້ນວ່າສອງສາເຫດເດີ ສອງສາເຫດໃຫຍ່ໆ ສາເຫດໜຶ່ງກໍຄືກຳລັງອັດດີ ສາເຫດທີສອງກໍຄືປ້ຳຫົວສີດດີ ປ້ຳຫົວສີດໄລ່ເປັນເອີ້ນວ່າເປັນສາເຫດໜຶ່ງ ເພາະວ່າປ້ຳເປັນຕົວສົ່ງນ້ຳມັນ ຫົວສີດເປັນຕົວເປີດ ແຕ່ວ່າຖ້າຕົວໃດຕົວໜຶ່ງບໍ່ດີນີ້ ມັນເອີ້ນວ່າມີບັນຫາເລີຍພີ່ນ້ອງ ຫົວສີດດີ ປ້ຳບໍ່ດີນີ້ກໍບໍ່ໄຫຼ ປ້ຳດີ ຫົວສີດບໍ່ດີນີ້ກໍບໍ່ໄຫຼເດີພີ່ນ້ອງເດີ ມັນຕ້ອງດີນຳກັນເດ້ ນີ້ຄືກັນ ສູບແບນຄືກັນ ຖ້າສູບແບນດີ ວາວບໍ່ດີນີ້ກໍບໍ່ໄຫຼ ມັນຕ້ອງເອີ້ນວ່າ ກຳລັງອັດນີ້ມັນຕ້ອງອາໄສສູບກັບແບນ ສູບແບນນີ້ຊິໜີບເຂົ້າໃສ່ໜ້າວາວ ວາວຕ້ອງດີ ຝາສູບ ຖ້າວາວດີ ສູບດີ ກໍຄືກຳລັງອັດດີ ຖ້າປ້ຳດີ ຫົວສີດດີ ກໍຄືລະບົບນ້ຳມັນດີເດີພີ່ນ້ອງເດີ ເອົາເບິ່ງກ່ອນ ອອກມາເຊັກເດີພີ່ນ້ອງເດີ ຊິມາເອົາມາເຊັກໃຫ້ເບິ່ງວ່າ ປ້ຳອ່ອນມັນເປັນຈັ່ງໃດ ຫົວສີດດີ ປ້ຳບໍ່ດີມັນເປັນຈັ່ງໃດ ຫົວສີດບໍ່ດີ ປ້ຳດີມັນເປັນຈັ່ງໃດເດີພີ່ນ້ອງເດີ ໄປເບິ່ງນຳກັນ ເອົາໄປເບິ່ງກັນ ມາ ມາພີ່ນ້ອງ ໄປເບິ່ງນຳກັນ ຊິເຊັກໃຫ້ເບິ່ງວ່າມັນຈັ່ງໃດ ໃນພວກມຶງໄດ້ຫຼາຍ ເບິ່ງກັນວ່າສະພາບເບິ່ງວ່າ ແຕ່ລືມຄິດດອກເລີຍ ຍົກງົກເກັກເງກ ພໍ່ໃຫຍ່ ໃນຄລິບເດ້ນີ້ພໍ່ໃຫຍ່ ຄັນຄືກູນີ້ແກ້ງກິນໄປນຳ ໃນຄລິບ ໃນຄລິບເດ້ນີ້ ກູເຮັດບໍ່ໄດ້ ກູແກ້ງກິນໄປນຳຢູ່ແລ້ວ ໂອ້ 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 ກູວ່າ ກູວ່າ ໂອ້ ນັ້ນ ເບິ່ງເດີ ເບິ່ງກັນວ່າ ຕົວໂຕມັນກິນຍາກມາກ ຕົວ ຕົວຈະມາໝັ່ງຂອງເຂົາ ມາກ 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 ຂາເຄື່ອງ ມາກເລີຍ ຢາມາຮາ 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 ກໍເລືອດບໍ່ລອດດອກ ມີແຕ່ແນວນີ້ຄືກັນ ໂອ້ ຊ່າງໃຊ້ກິນຊາລົດຢູ່ຫັ້ນເດີ ເຂົາເປົ່າ ຕັດ ອໍ ບໍ່ເຮັດ ບໍ່ທຳງານ ເຮັດທີ່ກ່ຽວກັບຊ່າງ ເອົາ ຊ່າງແດ່ ຊ່າງແດ່ເອີຍ ເຮັດຄືຊ່າງແດ່ ຊ່າງແດ່ໄດ໋ ຢ່າເຮັດໄດ ເດີພີ່ນ້ອງເດີ ສາເຫດມັນຕິດຫຍັງ ໃກ້ໆເບິ່ງ ໃກ້ໆ ເອົາໃກ້ ໆເດີ ຊິແກ້ຕໍ່ດ້ວຍ ເອົາ ຖືວ່ານີ້ແຫຼະມັນ ສາເຫດທີ່ມັນຕິດຍາກເດີເພື່ອນເດີ ແຕ່ວ່າແຫຼະ ເຄີຍບອກວ່າກວດເບິ່ງ ໜຶ່ງ ກຳລັງອັດ ສອງ ນັ້ນມັນປ້ຳຫົວສີດເດີເພື່ອນເດີ ອັນນີ້ ອັນນີ້ ນີ້ ກຳລັງອັດດີກໍຕາມ ມັນຕິດຍາກເດີເພື່ອນເດີ ຍັບເຂົ້າໄປອີກ ໄດ້ລະ ແຕ່ວ່າຖາມວ່າຕິດໄດ້ບໍ່ໄດ້ ມັນແຂງແຮງອອກ ຕິດໄດ້ ແຕ່ວ່າມັນຕິດຍາກ ຕິດຍາກແຕ່ຄັນຮ້ອນກໍພໍໄດ້ ເພາະວ່າເວລາເຮົາແກງແຫ້ງມັນອອກ ຈັກບໍ່ແຫ້ງພີ່ນ້ອງ ຈັກບໍ່ແຫ້ງ ອາການ ເອົາຕໍ່ໄປເລີຍ ເດີ ອາການຈັກຕິດຍາກ ມັນແນວໃດກໍມັນກວດໃຫ້ລະອຽດ ແຕ່ຄັນບໍ່ເຂົ້າໃຈກໍຈັ່ງຖາມບໍ່ໄດ້ ເອົາເຂົ້າໃຈ ເອົາເລີຍ ເອົາ